ມື້ອື່ນບ້ານສາວສຸກກໍຊິຕັ້ງກິນງະແລ້ວ. ນ້ອງເພິ່ນກໍຊິຫໍ່ເຂົ້າຕົ້ມເດີທຸກຄົນ. ອໍ ມັນເປັນປະເພນີບ້ານເຮົາບໍ່ນ້ອງ? ແມ່ນ. ອໍ ຄັນບໍ່ໄດ້ຫໍ່ເຂົ້າຕົ້ມກໍຄືບໍ່ໄດ້ເນາະ ເປັນຕາມປະເພນີຮີດ 12 ຄອງ 14 ບໍ່? ແມ່ນ. ເພິ່ນກໍຊິກຽມເນາະ ບ້ານເຮົາເອີ້ນວ່າບຸນກິນງະ. ຫຍັງແດ່ມື້ອື່ນນ້ອງ? ກິນງົວ ກິນໝູ. ກິນງົວ ກິນໝູ ກິນໄກ່. ສະແດງວ່າໝູ່ບ້ານນ້ອງມື້ອື່ນນີ້ກິນມີຫຼາຍແນວເນາະ. ຖ້າຜູ້ໃດຢາກມາກໍມາໄດ້ບໍ່? ໄດ້. ມີແຕ່ກິນຟຣີມື້ອື່ນບໍ່ນ້ອງ? ກິນຟຣີ. ບໍ່ວ່າຈະເປັນແຂກຕ່າງດ້າວມາກໍຄືເອີ້ນຂຶ້ນເຮືອນຂຶ້ນຊານບໍ່? ແມ່ນ. ໂອ້ ປະເພນີບ້ານເຮົາເນາະ. ປີໜຶ່ງໄດ້ກິນຈັກເທື່ອນ້ອງ? ປີໜຶ່ງກິນເທື່ອໜຶ່ງ. ເທື່ອໜຶ່ງ. ສະບາຍດີ. ໂດຍ ສະບາຍດີ. ໄປທາງໃດເນາະມື້ນີ້? ໄປທາງນີ້. ໄປທາງນີ້ ໄປຫາຫຍັງ? ໄປຫາຜັກ. ຫາຜັກບໍ່? ເຈົ້າພາຍເຮືອເກັ່ງບໍ່ນ້ອງ? ເປັນບໍ່? ເປັນ. ເປັນຢູ່ເນາະ. ເຈົ້າໄປຫາຜັກຫຍັງ? ຜັກນ້ຳບໍ່? ມັນມີຜັກນ້ຳບໍ່ນ້ອງ? ແມ່ນ. ອໍ ໝູ່ບ້ານເຮົາກໍຄືຄັນຢູ່ຫາຢູ່ຫາກິນຄືໄປຫາຜັກຕາມແຄມເຊລະນອງເນາະ. ແມ່ນ. ມື້ນີ້ໄປຈັກຄົນມື້ນີ້? ຜູ້ໜຶ່ງ. ຜູ້ດຽວເຈົ້າ. ມື້ນີ້ອ້າຍຂໍໄປນຳໄດ້ບໍ່? ໄດ້. ອໍ ປົກກະຕິນ້ອງຫາຜັກໄດ້ຫຼາຍບໍ່ນ້ອງ? ໄດ້ຫຼາຍ. ໄດ້ຫຼາຍບໍ່? ປາ ທຸກຄົນ ເພື່ອຊິເຕັມກະຍັງນ້ອງເບິ່ງ ບໍ່ແມ່ນງ່າຍໆເດີທຸກຄົນ. ເອົ້າ ນ້ຳກິນກໍບໍ່ຖືມາບໍ່? ກິນນ້ຳເຊເລີຍບໍ່? ແມ່ນ. ໂອ້ ສະແດງວ່າໝູ່ບ້ານນ້ອງນີ້ ຄັນຫາຢູ່ຫາກິນກໍຄືກິນນ້ຳເຊລະນອງກໍໄດ້ເນາະ. ມັນບໍ່ໄດ້ເປັນສານເຄມີບໍ່ນ້ອງ? ບໍ່. ບໍ່ຮູ້ຄືກັນເນາະ. ເວລາຫິວກໍກິນໄປເລີຍ. ເອົ້າ ທຸກຄົນ ມື້ນີ້ບໍ່ ນ້ອງໆກໍຊິພາບຳຕາກະໄປຫາຜັກຕາມແຄມເຊລະນອງເນາະ ຫາຢູ່ຫາກິນໄປ. ເອົ້າ ທຸກຄົນ ເບິ່ງນີ້ພີ່ນ້ອງ ສາວສຸກ ໝູ່ບ້ານນີ້ ສາວສວຍບ້ານປ່າຂະຫຍັນຫຼາຍ. ເບິ່ງນ້ອງກໍຊິພາບຳຕາຊິລ່ອງເຊເດີທຸກຄົນ. ມື້ນີ້ກໍຊິໝານຫຼືບໍ່ພີ່ນ້ອງເອີຍ? ນ້ອງເວົ້າວ່າມີຜັກຫຼາຍເດ້ແຖວນີ້ເດ້. ປາມ່ວນເນາະ ທຳມະຊາດເນາະ ສາວສຸກ. ຈຸດໃດເບິ່ງ ເຂົາເຈົ້າສອນປາວ່າໄດ້ປາຫຼາຍຈຸດໃດ? ແຖວໃດ? ແຖວນີ້ບໍ່? ໂອ້ ປົກກະຕິບ້ານເຮົາມີແຕ່ລົງແຖວນີ້ຕະຫຼອດເນາະ ຫາກິນເນາະ. ອາກາດຮ້ອນມື້ນີ້ ເວລາຮ້ອນອາບນ້ຳເລີຍບໍ່? ບໍ່ ຄືວ່າອາບເລີຍ. ເອົ້າ ທຸກຄົນ ເບິ່ງເຂດນີ້ກະເປັນປ່າອຸດົມສົມບູນເດ້ພີ່ນ້ອງ ທຳມະຊາດສວຍສົດງົດງາມເລີຍທຸກຄົນເອີຍ. ເອົາ ສາວສຸກກະຊິພາທຸກໆຄົນໄດ້ຮັບຊົມວິຖີຊີວິດນ້ອງ ຕາມຕິດວິຖີຊີວິດນ້ອງເດີທຸກຄົນ. ບັນຍາກາດຍາມຕອນທ່ຽງໆ ໃກ້ຊິຮອດໜ້າໜາວ ກໍຄືນ້ອງມື້ນີ້ກະບໍ່ໄດ້ທ່ຽວບຸນຊ່ວງເຮືອເນາະ ຢູ່ບ້ານ ເຂົາເຈົ້າໄປທ່ຽວບຸນຊ່ວງເຮືອ ນ້ອງກໍບໍ່ໄດ້ໄປ. ເປັນຫຍັງເຈົ້າຄືບໍ່ໄປນ້ອງ? ບໍ່ມີເງິນບໍ່? ກໍເລີຍຢູ່ເຮືອນ. ອໍ ແນມເບິ່ງເຂົາເຈົ້າໄປທ່ຽວເນາະ ເຂົາເຈົ້າໄປທ່ຽວບຸນຊ່ວງເຮືອ ສ່ວນນ້ອງໄປທ່ຽວປ່າ ທ່ຽວປ່າທ່ຽວນ້ຳ ກໍຄືຈັກໜ້ອຍເຈົ້າກໍເອົາເຮືອກະພາຍໄປເລີຍ. ແຂງບໍ່ສອງຄົນເຮົາວະ? ມັນມີຈັກລຳເຮືອຢູ່ຫັ້ນ? ລຳດຽວ. ອໍ ຂ້ອຍຄິດວ່າສອງລຳນີ້ຂ້ອຍຊິແຂ່ງກັບເຈົ້າ. ເອົາ ເອົາ ຕອນນີ້ນ້ອງກະຊິຮອດເຮືອແລ້ວເດີທຸກຄົນ. ສຸດຍອດຫຼາຍເລີຍ ທຳມະຊາດເຂດນີ້ ອຸດົມສົມບູນເດີພີ່ນ້ອງ. ເອົາ ທຸກຄົນ ຕອນນີ້ນ້ອງວ່າວ່າຮອດເຮືອແລ້ວ. ໂອ້ ເຮືອບັກໃຫຍ່ໆເລີຍທຸກຄົນເດ້. ອັນນີ້ເປັນເຊລະນອງເດ້ ຢູ່ທາງລຸ່ມກໍຄືເຂົາເຈົ້າກະສ້າງເຂື່ອນລະນອງທຸກຄົນ ເຊລະນອງ. ມື້ນີ້ກະຊິຫາຜັກພຸ້ນລະພີ່ນ້ອງ ຊິລ່ອງເໜືອລ່ອງໃຕ້ລະທຸກຄົນເດ້. ໄປໝົດມື້ ມື້ນີ້ໄປຫາຜັກນ້ຳ. ຍ່າງຈະເວົ້າ ບໍ່ໄຫວບໍ່? ມັນໃຫຍ່ໂພດບໍ່? ເອົາ ໄປຫາທາງໃດ? ຍັງມີເຮືອບໍ່ທາງນັ້ນບໍ່? ເອົາ ເອົາ ໃຫຍ່ນີ້ນະ ມັນຄັກນະເຮີ້ຍ. ບໍ່ໄຫວບໍ່? ບໍ່ໃຫຍ່ບໍ່? ເອົາ ນ້ອງກະຊິ ຫົວໃຫຍ່ກໍບໍ່ເອົາອີກທຸກຄົນເອີຍ ມັກເທື່ອນ້ອຍ. ເຈົ້າພາຍເປັນບໍ່? ຮະ? ຈະຢູ່ໜ້າຫຼືວ່າຈະຢູ່ຫຼັງ? ຢູ່ຫາງມັນບໍ່? ຢູ່ຫົວບໍ່? ຢູ່ຫາງ. ເອົາ ນ້ອງກໍຊິກຽມແລ້ວທຸກຄົນ. ດອງວ່າພາຍເຮືອເກັ່ງໆ ໄດ໋. ດຽວມື້ນີ້ກະຊິຕາມຕິດລອງເບິ່ງວິຖີຊີວິດນ້ອງກ່ອນ. ເອົາ ເລັ່ງໆ ເລັ່ງໆ ບຸນຊ່ວງເຮືອບ້ານເຮົາ. ຊວນເຂົາທ່ຽວຊ່ວງເຮືອ ຊວນເຮົາທ່ຽວເຊລະນອງ. ບັນຍາກາດສຸດຍອດຫຼາຍເລີຍທຸກຄົນ ແຄມເຊລະນອງ ໝູ່ບ້ານສາວສຸກ. ເບິ່ງບັນຍາກາດສຸດຍອດທຸກຄົນເອີຍ. ເກັ່ງເນາະ. ເມື່ອຍບໍ່? ເມື່ອຍ. ມາປ່ຽນ ກັບຈັກໜ້ອຍຂ້ອຍເອງບໍ່? ເອົາ ຕອນໄປກໍຄືສາວສຸກ ຕອນກັບຄືບ່າວບຳຕາເລີຍທຸກຄົນ. ແຕ່ນ້ຳມັນໄຫຼໄປພຸ້ນ ບ່າວບຳຕາໜ້າຊິງ່າຍຢູ່. ບັນຍາກາດສຸດຍອດຫຼາຍເລີຍທຸກຄົນມື້ນີ້ ເຫັນບໍ່? ແຕ່ເບິ່ງທາງໃດກໍເປັນທຳມະຊາດລ້ວນໆ ເຊລະນອງເດີທຸກຄົນ. ຢູ່ທາງລຸ່ມກໍຈະເປັນ ເຂົາເຈົ້າກໍສ້າງເຂື່ອນເຊລະນອງ. ລອງຫຍັບໄປອີກກໍປະມານ 8 ຫຼັກ ກໍຄືຮອດແກ້ງລີນເດີທຸກຄົນເດີ. ເອົາ ມື້ນີ້ຫາຜັກ ຜັກອີ່ຫຍັງນີ້ນ້ອງ? ຜັກລະໄມ້. ຜັກລະໄມ້. ແຊບເນາະ. ແມ່ນ. ເຂົ້າປ່າເຂົ້າດົງກໍຄື ມີຜັກອີ່ຫຍັງຕ່າງໆ ກໍເກັບເມືອເຮືອນເມືອຊານເນາະທຸກຄົນ. ມື້ນີ້ໄປຫາໜໍ່ໄມ້ໄປພ້ອມ ຫາຜັກໄປພ້ອມພີ່ນ້ອງ. ເຮົາກະຊິເດີນທາງຂ້າມເຊລະນອງ ເບິ່ງທຸກຄົນ ບັນຍາກາດໃນເຊລະນອງເດ້. ເຮົາກະມາແຕ່ພຸ້ນລະພີ່ນ້ອງ ກັບສາວສຸກທາງໂນ້ນທຸກຄົນເດ້. ໂອ້ ວິວສວຍສົດງົດງາມເລີຍພີ່ນ້ອງເອີຍ. ເຊລະນອງ ໝູ່ບ້ານຂອງສາວສຸກ ທຳມະຊາດອຸດົມສົມບູນເດ້. ເວລາຫາຢູ່ຫາກິນມີແຕ່ເຂົ້າປ່າເຂົ້າດົງ ເຫັນບໍ່? ນ້ອງໆ ກໍຊິເອົາຜັກກ່ອນທຸກຄົນເດ້. ດຽວກໍຊິເກັບຜັກຊ່ອຍນ້ອງກ່ອນ. ໂອ້ຍ ຜັກກໍງາມໆ ຫຼາຍເດ້ພີ່ນ້ອງເອີຍ. ກິນກັບລາບ ກິນລາບເພຍ ລາບໝູ ລາບໄກ່ ມັນແຊບເດ້ພີ່ນ້ອງເອີຍ. ບ້ານເຮົາກໍເຄີຍກິນລາບໄກ່ແດ່. ເອົາ ເກັບຊ່ອຍນ້ອງກ່ອນທຸກຄົນເດ້. ຜັກຫຼາຍເນາະ ສາວສຸກເນາະ. ຫຼາຍ. ສະແດງວ່າໝູ່ບ້ານເຈົ້ານີ້ອຸດົມສົມບູນຢູ່ເນາະ ຜັກເນາະ. ແມ່ນ. ເວລາໄດ້ອາຫານຄືຕ້ອງເລາະແຄມເຊລະນອງບໍ່? ແມ່ນ. ໂອ້ ເປັນຫຍັງຄືນ້ອງໆ ຄືບໍ່ໄດ້ໄປຂາຍຜັກນີ້ນະ? ເຂົາເຈົ້າຊື້ເດ້ ຂາຍບ່ອນຮ້ານແມ່ຄ້າ ບ່ອນເຂົາເຈົ້າເຮັດກິນ ຂາຍລາບ ຂາຍຫຍັງຕ່າງໆ ເຂົາເຈົ້າຊື້ເດ້ນ້ອງເອີຍ. ໜ້າຈະຂາຍດີເດ້. ເບິ່ງຜັກອ່ອນໆ ງາມເລີຍທຸກຄົນ ກິນກັບລາບ ກິນກັບເພຍ ລາບເພຍ ລາບອີ່ຫຍັງຕ່າງໆ ແຊບ ອະລ່ອຍ ສຸດຍອດ. ເອົາ ຕອນນີ້ສາວສຸກຊິພາບ່າວບຳຕາໄປເລາະຕໍ່ເດີທຸກຄົນ. ຫູ ເບິ່ງທຳມະຊາດສຸດຍອດຫຼາຍເລີຍພີ່ນ້ອງເອີຍ. ກໍຄືນ້ອງກໍເຄີຍຫາກິນຜູ້ດຽວບໍ່? ແມ່ນ. ບໍ່ມີໝູ່ບໍ່? ບໍ່ມີ. ເປັນຫຍັງ ຜູ້ສາວບ້ານເຈົ້າບໍ່ມີຈັກຄົນເລີຍນ້ອງ ຫຼືວ່າຈັ່ງໃດ? ມີ ແຕ່ລາວບໍ່ຢາກໄປນຳ. ລາວບໍ່ຢາກໄປ? ເຂົາບໍ່ຢາກໄປຫຼືລາວ? ເຂົາບໍ່ຢາກໄປ. ເຂົາບໍ່ຢາກໄປບໍ່? ໂອ້ ບາງຄົນກໍໄປເຮັດງານເນາະ. ເອົາ ທຸກຄົນ ຕອນນີ້ສາວສຸກກໍໄປຫາຜັກຕໍ່ເດ້. ເບິ່ງທຳມະຊາດສວຍສົດງົດງາມ. ຢູ່ທາງລຸ່ມຈະເປັນເຂື່ອນເຊລະນອງບໍ່ນ້ອງ? ແມ່ນ. ໂອ້ ເບິ່ງທຸກຄົນ ມ່ວນຫຼາຍເລີຍພີ່ນ້ອງເອີຍ. ມື້ນີ້ກໍຕາມຕິດວິຖີຊີວິດນ້ອງສຸກ. ຫຼັງຈາກເຮົາຫາຜັກ ເຮົາກໍພັກຜ່ອນ ແລ້ວກໍເຮົາກໍຊິຫາຕໍ່ເດີທຸກຄົນ. ໂອ້ ສຸດຍອດ. ຈຸດນີ້ກໍຄືຊາວບ້ານເອົາປາເນາະ ເຂົາເຈົ້າຕຶກເບັດ ຕຶກແຫໃສ່ມອງ. ສຸດຍອດເດີທຸກຄົນ. ຖ້າຜູ້ໃດຢາກກິນປາ ມາບ້ານສາວສຸກໄດ້. ຖ້າຢາກກິນໄກ່ກໍຄືມາບ້ານບ່າວບຳຕາເດີ. ເອົາ ເອົາ ບັນຍາກາດມື້ນີ້ກໍໄດ້ແດດແຮງຫຼາຍເດີທຸກຄົນເດີ. ອັນນີ້ກໍແມ່ນບໍ່ ຜັກກິນບໍ່? ແມ່ນ. ໂອ້ ຜັກອັນນີ້ມັນເປັນສີເຫຼືອງໆ ເນາະ. ແມ່ນ. ຜັກທາງໂນ້ນເປັນສີແດງໆ ເດີທຸກຄົນ. ເອົາບໍ່ຜັກນີ້ບໍ່? ບໍ່ເອົາ ບໍ່ເອົາ ບໍ່ແຊບບໍ່? ເອົາ ເອົາ ໃຫ້ນ້ອງເລືອກກ່ອນທຸກຄົນ. ນ້ອງກ່ຽວກັບເອົາຜັກກິນນີ້ເກັ່ງເດ້ ສຸດຍອດເດ້. ໂອ້ ອັນນີ້ເປັນສີດຳເນາະນີ້ເນາະ ກິນໄດ້ບໍ່? ກິນໄດ້. ໂອ້ ເອົາ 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 ເກັບກ່ອນ ເກັບກ່ອນເດີທຸກຄົນ ຊ່ອຍນ້ອງກ່ອນ. ແລ້ວກໍມື້ອື່ນບ້ານນ້ອງກໍຊິກຽມເຮັດບຸນເນາະ. ແມ່ນ. ມັນບໍ່ໄດ້ຂົມທຸກຄົນ ມັນແຊບເດ້ພີ່ນ້ອງ. ພາສາບ້ານຂ້ອຍເອີ້ນ ບັດລະໄມ້ ພາສາລາວຈັກຜັກອີ່ຫຍັງ. ຜັກອ່ອນໆເລີຍທຸກຄົນເອີຍ. ໂອ້ຍ ໜ້າອະລ່ອຍມາກ ໄປທາງໃດກໍເຫັນຜັກແຊບໆທຸກຄົນ. ຄັນຂາຍຢູ່ໃນເມືອງກໍຄືພໍຊິໄດ້ຢູ່ເດ້ ພໍໄດ້ຊື້ເກືອແປ້ງນົວທຸກຄົນ ເຫັນບໍ່? ງາມຫຼາຍເລີຍ ກິນກັບລາບເຟຍ ທຳມະຊາດອຸດົມສົມບູນຢູ່. ຄັນເຂົ້າໃນເມືອງຫາຜັກແບບນີ້ບໍ່ມີເລີຍເດີທຸກຄົນ ຫາຍາກເລີຍເດີ. ມີແຕ່ຜັກກະຫຼ່ຳປີມີພີ່ນ້ອງ. ອັນນີ້ເປັນຄືຜັກທຳມະຊາດເລີຍ ເບິ່ງນີ້ ມີແຕ່ອ່ອນໆໝົດເລີຍ. ໄດ້ ຊິກັບແລ້ວບໍ່? ກັບ. ໝານ ໝານ ໝານຫຍັງແດ່ມື້ນີ້? ເບິ່ງ ໂອ້ ໝານຜັກ ມີຫຼາຍແນວເນາະ ທັງໜໍ່ໄມ້. ສະແດງວ່າເຮົາຂ້າມນ້ຳມື້ນີ້ກໍໝານເລີຍເນາະ. ເອົາ ທຸກຄົນເອີຍ ຈັ່ງໃດບ່າວຕາກໍຊິພາ FC ໄດ້ຮັບຊົມຕາມຕິດວິຖີຊີວິດນ້ອງ. ຫຼັງຈາກຫາຜັກແລ້ວ ຕອນແລງນ້ອງໄປໃສຕໍ່? ອາບນ້ຳ ອາບນ້ຳ ຮອດຜັກແລ້ວອາບນ້ຳເລີຍເນາະ. ເອົາ ທຸກຄົນ ດຽວບ່າວຕາກໍຊິຕໍ່ຮອດເຮືອນຮອດຊານເລີຍເດີທຸກຄົນ ຄລິບນີ້ພີ່ນ້ອງ. ຕອນນີ້ເຮົາຊິກັບເນາະ. ຈັ່ງໃດ ບັດນີ້ຮອດເຮືອນຮອດຊານແລ້ວເນາະ. ແມ່ນ. ຫຼັງຈາກຫາຜັກແລ້ວ ນ້ອງກໍຊິເຮັດຫຍັງຕໍ່? ຮອດຜັກບໍ່? ແມ່ນ. ໂອ້ ທຸກຄົນ ມື້ນີ້ບ່າວຕາກໍຊິຕາມຕິດວິຖີຊີວິດນ້ອງ ນ້ອງເຮັດຫຍັງແດ່ທຸກຄົນເອີຍ. ເອົາ ອັນນີ້ຈະເປັນບ້ານເຈົ້າບໍ່ນ້ອງ? ແມ່ນ. ໂອ້ ອັນນີ້ເປັນບ້ານນ້ອງເດີທຸກຄົນ. ຕອນນີ້ສາວສຸກກໍຮອດເຮືອນແລ້ວທຸກຄົນ. ຕອນນີ້ກໍສາວສຸກກໍມາ ນີ້ສາວສຸກກໍຫໍ່ເຂົ້າຕົ້ມນະທຸກຄົນ. ມື້ອື່ນບ້ານສາວສຸກກໍຊິຕັ້ງກິນງະແລ້ວ. ຕອນນີ້ເຮົາກໍເຮັດເຂົ້າຕົ້ມແລ້ວທຸກຄົນ. ມື້ອື່ນກະຊິຫໍ່ ໂອ້ຍ ລາວດັງ. ປາ ຮອດເຮືອນຮອດຊານແລ້ວ ນ້ອງເພິ່ນກະຊິຫໍ່ເຂົ້າຕົ້ມເດີທຸກຄົນ. ອໍ ມັນເປັນປະເພນີບ້ານເຮົາບໍ່ນ້ອງ? ແມ່ນ. ອໍ ຄັນບໍ່ໄດ້ຫໍ່ເຂົ້າຕົ້ມກໍຄືບໍ່ໄດ້ເນາະ ເປັນຕາມປະເພນີຮີດ 12 ຄອງ 14 ບໍ່? ແມ່ນ. ອໍ ສະເພາະນ້ອງຫາຜັກມື້ນີ້ບໍ່ນ້ອງ? ໂອ້ ມື້ອື່ນກະຊິກຽມເນາະ ບ້ານເຮົາເອີ້ນວ່າບຸນກິນງະ ຄັນພາສາລາວກໍຄືເປີດປະຕູເລົ້າເຂົ້າ ແມ່ນບໍ່? ແມ່ນ. ອໍ ແລ້ວກະກິນຫຍັງແດ່ມື້ອື່ນນ້ອງ? ກິນງົວ ກິນໝູ ກິນງົວ ກິນໝູ ກິນໄກ່ ສະແດງວ່າໝູ່ບ້ານນ້ອງມື້ອື່ນນີ້ກິນມີຫຼາຍແນວເນາະ. ອໍ ກິນເຂົ້າຫຼາມກໍເຮັດບໍ່? ແມ່ນ. ອໍ ອີ່ແມ່ເພິ່ນກໍເຮັດເຂົ້າຕົ້ມຄືກັນເນາະທຸກຄົນເອີຍ ມັນເປັນຕາມປະເພນີເດີ. ຖ້າຜູ້ໃດຢາກມາກໍມາໄດ້ບໍ່? ໄດ້. ມີແຕ່ກິນຟຣີມື້ອື່ນບໍ່ນ້ອງ? ກິນຟຣີ. ບໍ່ວ່າຈະເປັນແຂກຕ່າງດ້າວມາກໍຄືເອີ້ນຂຶ້ນເຮືອນຂຶ້ນຊານບໍ່? ແມ່ນ. ໂອ້ ປະເພນີບ້ານເຮົາເນາະ ປີໜຶ່ງໄດ້ກິນຈັກເທື່ອນ້ອງ? ປີໜຶ່ງກິນເທື່ອໜຶ່ງ. ເທື່ອໜຶ່ງ. ອັນນີ້ເປັນບຸນໃຫຍ່ບ້ານເຮົາບໍ່? ແມ່ນ. ໂອ້ ເບິ່ງທຸກຄົນ ອັນນີ້ເຂົາເຈົ້າກະ ບ້ານນ້ອງເອີ້ນວ່າໝາກສະຢາເດີທຸກຄົນ. ໂອ້ຍ ໝາກຖົ່ວທຸກຄົນ ເຂົາເຈົ້າມາປ້ອນໃສ່ ແລ້ວກະເຂົາເຈົ້າກະຊິມາຫໍ່ເຂົ້າຕົ້ມມື້ນີ້ ມື້ອື່ນ ແລ້ວກະເຂົາເຈົ້າມາຕົ້ມເລີຍ ແລ້ວກະຕັ້ງ ມື້ຮືກໍຄືເບິດເລີຍເນາະ. ມື້ອື່ນກໍຄືກິນງົວ ມື້ຮືກໍກິນແບ້ ບໍ່ແມ່ນ ກິນໝູ ກິນໄກ່ບໍ່? ແມ່ນ. ເອີ ປະເພນີເດີທຸກຄົນ ເພາະວ່າບອມຕາກະຊິພາ FC ໄດ້ຮັບຊົມ ຫຼັງຈາກໄປຫາຜັກກັບນ້ອງ ບອມຕາກໍບໍ່ຮູ້ວ່ານ້ອງໄປຫາຜັກອີ່ຫຍັງ ແຕ່ນ້ອງວ່າໄປຫາກິນ ກໍເລີຍໄປຫາກິນກັບນ້ອງເດີທຸກຄົນເດີ. ມັນເປັນຕາມປະເພນີຊົນເຜົ່າມັງກອງເດີ. ປ້າ ໄດ້ໃບມາແຕ່ໃສນີ້ນ້ອງ? ແຕ່ພູ. ແຕ່ພູບໍ່? ໂອ້ ສະແດງວ່າໝູ່ບ້ານນ້ອງນີ້ອຸດົມສົມບູນເນາະ. ເອົາ ເອົາ ສ່ວນອີ່ແມ່ນ້ອຍເພິ່ນກໍກຳລັງຊິຫໍ່ເຂົ້າຕົ້ມ ອີ່ແມ່ໃຫຍ່ກໍໜຶ້ງເຂົ້າ ສ່ວນອີ່ພໍ່ກໍຢູ່ທາງພຸ້ນ ບອກແຂກ ຫຼືວ່າບອກພີ່ນ້ອງ ມື້ອື່ນກໍໃຫ້ມາຮ່ວມກິນເຂົ້າກິນນ້ຳຢູ່ເຮືອນຢູ່ຊານເນາະທຸກຄົນ. ມັນເປັນຕາມປະເພນີບ້ານເຮົາຊົນເຜົ່າມັງກອງ. ປ້າ ງາມເນາະ ເຈົ້າເຮັດເນາະ ອັນໜຶ່ງສັ້ນ ອັນໜຶ່ງຍາວ. ຕີງແກ່ ຕີງແກ່. ເອົາ ຕີງແກ່ ຕີງແກ່ ແປວ່າສັ້ນຍາວ ສັ້ນຍາວ. ເອົາ ທຸກຄົນ ປະເພນີຊົນເຜົ່າມັງກອງ ຫຼັງຈາກນ້ອງຫໍ່ເຂົ້າຕົ້ມແລ້ວ ນ້ອງກະຊິຮອດຜັກ. ໂອ້ ສຸດຍອດປະເພນີເດີທຸກຄົນເອີຍ. ປະເພນີວິຖີຊີວິດສາວສຸກ ບໍ່ແມ່ນທຳມະດາເດີ. ຖ້າຜູ້ໃດເປັນແຟນກັບນ້ອງນີ້ ວາສະໜາບຸນນີ້ໃດ ບໍ່ຜິດຫວັງແນ່ນອນເດີທຸກຄົນ. ເຮັດເຂົ້າຕົ້ມກໍເກັ່ງໆ ແຕ່ບໍ່ເປັນກໍຄືນ້ອງເວົ້າວ່າ ບໍ່ເປັນຕັກນ້ຳ. ຢອກທຸກຄົນ. ນ້ອງຢ້ານທີ່ສຸດກໍຄືບົງ ຖ້າເຫັນບົງນີ້ ໂອ້ຍ ເພິ່ນວ່າ ປາສ່ຳໃດກໍແລ່ນເຂົ້າໄປເລີຍ ນ້ຳສ່ຳໃດກໍ ແລ່ນເຂົ້າໃສ່ເລີຍເນາະ. ບໍ່ໄດ້ຢ້ານເລີຍບໍ່ນ້ຳບໍ່ ຄັນຖ້າເຈົ້າເຫັນບົງ? ບໍ່ໄດ້ຢ້ານ ບໍ່ໄດ້ຢ້ານເລີຍ. ໂອ້ ຢ້ານອີ່ຫຼີບົງບໍ່? ຢ້ານ. ບົງຫຍັງເຈົ້າຢ້ານທີ່ສຸດ? ບົງນ້ອຍບົງໃຫຍ່? ຢ້ານເບິດ. ບົງໃຫຍ່. ບົງນ້ອຍເດ? ກະຢ້ານ. ຢ້ານ. ເປັນຫຍັງເຈົ້າຄືຢ້ານບົງອີ່ຫຼີ? ອັນກໍ ອັນກໍ ກະເບິ່ງເບິ່ງໝົດນັ້ນ. ເພິ່ນວ່າຢ້ານຕາບົງເນາະທຸກຄົນເອີຍ. ໂອ້ ບາງຄົນຢ້ານປີ້ງ ບາງຄົນຢ້ານຖາກ ບໍ່ແມ່ນຢ້ານ ຢ້ານເດີ. ເປັນຈັ່ງໃດ ຫຼັງຈາກຫໍ່ເຂົ້າຕົ້ມແລ້ວ ຕອນນີ້ນ້ອງຊິໄປໃສຕໍ່? ຮອດຜັກ. ຮອດຜັກບໍ່? ນ້ອງເຮັດສວນຜັກ? ແມ່ນ. ອໍ ສະແດງວ່ານ້ອງນີ້ປູກຫຍັງແດ່? ຜັກຫອມ. ຜັກຫອມ ຜັກບົ່ວ ຜັກກາດບໍ່? ມີຫຼາຍແນວເນາະ. ໂອ້ ພີ່ນ້ອງເອີຍ ວິຖີຊີວິດສາວສຸກກໍແມ່ນເລື່ອງງານທຸກຄົນ. ມື້ນີ້ບອມຕາກໍຊິຕາມຕິດວິຖີຊີວິດນ້ອງກ່ອນ ນ້ອງກໍຊິຮອດຜັກເນາະ. ອໍ ນ້ອງເຮັດຈັກເດືອນແລ້ວ? ຫຼາຍເດືອນແລ້ວບໍ່? ແມ່ນ. ແຕ່ຜັກຍັງບໍ່ທັນໄດ້ໃຫຍ່ເລີຍ. ສະແດງວ່າໝູ່ບ້ານນ້ອງນີ້ ເວລາເອົານ້ຳມາຫົດນີ້ມັນຍາກບໍ່? ອໍ ຕ້ອງໄປຕັກນ້ຳເຊລະນອງ. ໂອ້ ທຸກຄົນເອີຍ. ອັນໃດ ອັນນີ້ບໍ່ສວນຜັກເຈົ້າບໍ່? ແມ່ນ. ໂອ້ ຜັກຫຼາຍເນາະ. ເອົາ ທຸກຄົນເອີຍ ນີ້ລະສວນຜັກສາວສຸກ. ອັນນີ້ຄືຜັກຫຍັງນີ້? ຜັກຫອມບໍ່? ຜັກຫອມ. ອັນນີ້ຜັກກາດ. ຜັກກາດ. ໂອ້ ເອົາ ພີ່ນ້ອງ ສາວສຸກຄົນຂະຫຍັນເດີທຸກຄົນ. ເພິ່ນປູກຜັກ ເຮັດສວນຜັກ ມີຫຼາຍແນວເລີຍ. ມີຜັກກາດ ຜັກຫອມ ຜັກບົ່ວ ຄົບສົດ ນ້ອງມາປູກ. ເຈົ້າເຮັດເອງບໍ່? ເຮັດເອງ. ເອ ອ້າຍເຈົ້າກໍບໍ່ໄດ້ຊ່ອຍບໍ່? ບໍ່. ໂອ້ ຂຸດເອງ ເຮັດເອງເລີຍເນາະ. ໂອ້ ຂະຫຍັນຫຼາຍເດີທຸກຄົນ ສາວສຸກເດີພີ່ນ້ອງ. ໂອ້ ຕາມຕິດວິຖີຊີວິດນ້ອງກໍແມ່ນເລື່ອງງ່າຍໆເດີທຸກຄົນ. ມື້ອື່ນນ້ອງກໍຊິເຮັດບຸນກິນຫຍ້າ ມັນເປັນຕາມປະເພນີນ້ອງ. ມື້ນີ້ກໍຊິຫົດຜັກ ກຽມຜັກ ມື້ອື່ນແລ້ວກໍຈັດເຕັມທີ່ເນາະ ກິນງົວກິນໄກ່ກິນໝູເດີທຸກຄົນ. ປະເພນີຂອງຊົນເຜົ່າມັງກອງ ບຸນກິນຫຍ້າຄືບຸນເປີດປະຕູເລົ້າເຂົ້າ ບຸນອັນຍິ່ງໃຫຍ່ຂອງຊົນນະບົດລາວບ້ານເຮົາເດີພີ່ນ້ອງ. ເມື່ອຍບໍ່? ເມື່ອຍ. ເມື່ອຍເນາະ. ສະແດງວ່າຜັກເຈົ້າມື້ອື່ນບໍ່ລອດແນ່ນອນ. ຊິໄດ້ກິນກັບລາບເດີທຸກຄົນເອີຍ. ເບິ່ງ ສາວສຸກເຮັດຜັກກໍແມ່ນງ່າຍພີ່ນ້ອງ ຂະຫຍັນຫຼາຍເດ້. ມີສາມສີ່ໜ້າ ເຫັນບໍ່ທຸກຄົນ? ນີ້ ຂະຫຍັນເລີຍເດີພີ່ນ້ອງ ສາວລາວເຂດນີ້ເດ້. ຈະໄດ້ກັບບອມຕາຊິປິດໄວ້ສ່ຳນີ້ກ່ອນເດີນ້ອງເດີ. ຂໍຂອບໃຈຫຼາຍທີ່ພາອ້າຍໄດ້ຮັບຊົມວິຖີຊີວິດນ້ອງເນາະ. ເມື່ອຍຫຼາຍເຫັນວິຖີຊີວິດນ້ອງ. ໂອ້ ຄັນຄົນອື່ນນີ້ສູ້ບໍ່ໄຫວເດ້ນ້ອງເອີຍ. ສະແດງວ່າມື້ອື່ນກໍຄືຖ້າສາວບົວບານມາຂໍນ້ອງ ນ້ອງກໍໃຫ້ບໍ່ ຜັກນີ້ບໍ່? ອໍ ກໍຄືຮອດມີແຕ່ເຈົ້າຜູ້ດຽວ ສາວບົວບານມາຂໍໃຫ້ເລີຍ. ບໍ່ໄດ້ຊື້ບໍ່? ອໍ ໃຫ້ຟຣີເລີຍເນາະ. ໂອ້ ໃຈດີທຸກຄົນ. ຈະໄດ້ບອມຕາຊິປິດໄວ້ສ່ຳນີ້ກ່ອນ. ຖ້າຜູ້ໃດຮັບຊົມຄລິບນີ້ແລ້ວກໍຢ່າລືມຝາກກົດໄລກົດແຊເດີທຸກຄົນ. ຄລິບໜ້າພົບພໍ້ກັນໃໝ່ ຂໍກ່າວຄຳວ່າສະບາຍດີ ບາຍບາຍ.